ສະບາຍດີທຸກຄົນ, ມື້ນີ້ປຸກປິກຊິພາທຸກຄົນມາກາບໄຫວ້ພະເຈົ້າໄຊຍະເສດຖາທິລາດເນາະ. ນີ້ເນາະ ເຮົາກໍຊິພາເຂົ້າດ້ານໃນເນາະ ຂອງ ສະບາຍດີ ແລ້ວກໍເຮົາສອງຄົນກໍຊິໄດ້ມາກາບໄຫວ້ພະເຈົ້າໄຊເສດຖາທິລາດຢູ່ເມືອງເສດຖາ ແຂວງອັດຕະປືເດີ. ເມືອງໄຊເສດຖາ ແຂວງອັດຕະປືເນາະ. ກະມື້ນີ້ສາວເນັດກັບເອື້ອຍປຸກປິກເນາະ ກະມີໂອກາດທີ່ດີທີ່ວ່າໄດ້ມາທ່ອງທ່ຽວທາງແຂວງອັດຕະປື ກະເລີຍພາ FC ແລ້ວກະພາທຸກຄົນທີ່ເຫັນຄລິບນີ້ເນາະ ມາທ່ອງທ່ຽວແຂວງອັດຕະປືນຳກັນ. ດຽວສາວເນັດກັບສາວປຸກປິກເນາະ ກະຊິຂຶ້ນໄປຂໍພອນ ກາບໄຫວ້ສິ່ງສັກສິດຢູ່ທີ່ດ້ານເທິງເນາະ. ໄປ ດຽວຕາມສາວເນັດກັບສາວປຸກປິກໄປເລີຍເດີ. ນີ້ເນາະ ນີ້ກໍແມ່ນໂດຍຮອບຂອງສວນເຈົ້າໄຊເສດຖາເນາະ. ມາເບິ່ງວ່າເພິ່ນຂຽນອີ່ຫຍັງໄວ້ເນາະ ຢູ່ນີ້ເນາະ. ນີ້ເນາະ ທຸກຄົນລອງອ່ານເບິ່ງເດີເນາະ ວ່າມັນເວົ້າກ່ຽວກັບຫຍັງ. ນີ້ເນາະ ເຮົາກໍຊິພາເຂົ້າດ້ານໃນເນາະ ຂອງນີ້ເນາະ ເຊິ່ງ ເສດຖານີ້ກໍແມ່ນພະສາມອົງເນາະ ພະສຸກ ພະເສີມ ພະໄຊເນາະ ທີ່ເພິ່ນແຫ່ມາພ້ອມກັບພະເຈົ້າໄຊເສດຖາເນາະ ຮູບປັ້ນພະເຈົ້າໄຊເສດຖາເດີ. ປຸກປິກຂໍກາບໄຫວ້ກ່ອນເດີ. ໂອເຄ ມາຮອດນີ້ແລ້ວ ທາງປຸກປິກ ແລະ ສາວນິດພາຊົມ ກະຊິໄດ້ກາບລາສຳລັບຄລິບນີ້ ແລະ ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສາວປຸກປິກ ແລະ ສາວນິດພາຊົມ ຂໍກ່າວຄຳວ່າ ຂໍຂອບໃຈທີ່ເບິ່ງມາຈົນຈົບຄລິບ. ບາຍບາຍ.